ຄືນໜຶ່ງທີ່ໂຮງແຮມ. ຄືນໜຶ່ງ, ມີຊາຍຄົນໜຶ່ງຊື່ສຸພິນ ທີ່ເປັນນັກທ່ອງທ່ຽວມາພັກທີ່ໂຮງແຮມໃນເມືອງໜຶ່ງ. ເຂົາເປັນຄົນກົງແຈ້ງ, ມັກສິ່ງທີ່ແປກໃໝ່, ແຕ່ມື້ນີ້ເຂົາຕ້ອງພົບກັບສິ່ງທີ່ເກີນຄາດຄິດ. ຄືນນັ້ນ, ຫຼັງຈາກອາບນ້ຳແລ້ວ, ສຸພິນກໍໄດ້ຂຶ້ນຕຽງນອນ, ພະຍາຍາມຫຼັບ, ແຕ່ຈູ່ກໍມີສຽງແປກດັງຂຶ້ນໃກ້ໃຈຫູຂອງເຂົາ. ບໍ່ມີໃຜຢູ່ນີ້. ບໍ່ມີໃຜຢູ່ນີ້. ສຸພິນໂຍນຜ້າຫົ່ມອອກ, ລຸກຂຶ້ນມາແລ້ວແນມໄປຮອບ, ແຕ່ບໍ່ເຫັນໃຜ. ເຂົາຄິດວ່າໜ້າຈະເປັນສຽງຈາກຫ້ອງຂ້າງ, ຈຶ່ງເຊົາຄິດແລ້ວພະຍາຍາມຫຼັບອີກຄັ້ງ. ປະມານ 5 ນາທີຕໍ່ມາ. ບໍ່ມີໃຜຢູ່ນີ້. ບໍ່ມີໃຜຢູ່ນີ້. ຄັ້ງນີ້, ສຸພິນເລີ່ມຢ້ານ. ເຂົາຫຼຸດອອກຈາກຕຽງແລ້ວແຍ້ມສ່ອງໃຕ້ປະຕູ, ບໍ່ມີໃຜຢູ່. ເຂົາຍ່າງໄປເບິ່ງໃຕ້ຕຽງແລ້ວເລື່ອນຜ້າມ່ານຂຶ້ນ, ແຕ່ບໍ່ມີຫຍັງ. ສຸພິນຄິດວ່າແນ່ນອນ, ຂ້ອຍຄົນປົກກະຕິ, ຂ້ອຍບໍ່ມັກເລື່ອງຜີ. ດັ່ງນັ້ນ, ເຂົາບອກຕົວເອງຈະບໍ່ສົນໃຈ. ພຽງແຕ່ ໃນຂະນະທີ່ເຂົານອນກັບຂຶ້ນຕຽງ, ສຽງນັ້ນກໍດັງຂຶ້ນອີກ. ບໍ່ມີໃຜຢູ່ນີ້. ສຸພິນໂດດຂຶ້ນເປີດໄຟທັນທີແລ້ວແນມໄປທົ່ວຫ້ອງ. ແລ້ວເຂົານຶກຄິດ. ເຂົາເບິ່ງໄປທີ່ໂທລະທັດ ແລ້ວເຫັນວ່າໂປຣແກຣມຂ່າວທີ່ເຂົາລືມປິດມີນັກຂ່າວກຳລັງລາຍງານຢູ່. ຄຳວ່າ ບໍ່ມີໃຜຢູ່ນີ້ ແທ້ຈິງແລ້ວເປັນສ່ວນໜຶ່ງຂອງຂ່າວຄວາມວຸ່ນວາຍທີ່ຄົນຫຼາຍເວົ້າຖືກສູນຫາຍໃນເມືອງ. ສຸພິນເອົາມືອັດໜ້າແລ້ວຫົວເຂົາອັນໃຫ້ຕົນເອງ, ຂ້ອຍກຳລັງຕົກໃຈກັບໂທລະທັດແມ່ນບໍ່? ແລ້ວເຂົາເຂົ້ານອນຕໍ່, ພ້ອມກັບປິດໂທລະທັດແລ້ວບອກຕົນເອງວ່າ ເທື່ອໜ້າຂ້ອຍຄວນປິດໂທລະທັດກ່ອນທີ່ຈະນອນ.